ຜູ້ຊົມກໍບໍ່ໄດ້ໜີ. ແມ່ນ ຍັງສູ້ຍັງຈູຈີກູກີ້ກັນຢູ່. ເອົາລະ ບັດນີ້ທາງຈຸດປ່ອຍໄດ້ປ່ອຍເຮືອອອກມາແລ້ວພີ່ນ້ອງ ຖ້ຽວທີ 19 ຂອງຕາຕະລາງການແຂ່ງຂັນປະເພດເຮືອສູດ 33 ສີພາຍຊາຍ ລະຫວ່າງເຮືອເອວາ ຢູ່ທາງຝັ່ງປາກເຊ ພົບກັບສາລາງົວປິ່ນ ຢູ່ທາງຝັ່ງທ່າຫີນ. ອອກຈາກຈຸດປ່ອຍມາແລ້ວພີ່ນ້ອງເອີຍ ປະມານເກືອບ 100 ແມັດແລ້ວ. ຕ່າງຝ່າຍຕ່າງບໍ່ຍອມ ຕ່າງຝ່າຍຕ່າງບໍ່ຢຸດ ຕ່າງຝ່າຍຕ່າງພາຍ ຕ່າງຝ່າຍຕ່າງເຈົ້າ ຕ່າງຝ່າຍຕ່າງຫ້າວ ຮອບນີ້ລອງນີ້ ເອົາປີ້ໃຫ້ສຸດ ຂຸດໃຫ້ເຖິງ ເພິ່ນວ່າ. ເອົາລະ ໄປໃຫ້ສຸດ ຂຸດໃຫ້ເຖິງພີ່ນ້ອງເນາະ. ເປົ້າໝາຍຄືເສັ້ນໄຊ ເປົ້າໝາຍຄືລາງວັນອັນຊົງກຽດຈາກທາງຄະນະປະທານຈັດງານຍັງລໍຖ້າຢູ່ຂ້າງໜ້າ. ແຕ່ວ່າ ນະຕອນນີ້ ເວລານີ້ ເຮົາຕ້ອງໄດ້ຂຸດ ໄດ້ຄຸຍ ໄດ້ຈຸ້ຍ ໄດ້ປີ້ຂຶ້ນມາ. ເອົາຈັ່ງໃດ ວ່າຈັ່ງໃດ ເອວາ ເອວາກໍພະຍາຍາມຊິຢາກຈະໜີ ແຕ່ຍັງໜີບໍ່ອອກ ເນື່ອງຈາກວ່າສາລາງົວປິ່ນບໍ່ຍອມໃຫ້ໜີ ພະຍາຍາມຊິປີ້ ພະຍາຍາມຊິຈີ້ຂຶ້ນມາແລ້ວພີ່ນ້ອງເອີຍ. ເອົາ ສາລາງົວປິ່ນ ຫຼື ເອວາກໍແລ້ວແຕ່ ຕ່າງຄົນຕ່າງບໍ່ຍອມ ຕ່າງຄົນຕ່າງເຈົ້າ ຕ່າງຄົນຕ່າງຫ້າວ ຕ່າງຄົນຕ່າງພາຍ ຕ່າງຄົນຕ່າງໃສ່ເຊຍ ໄປເບື້ອງໜ້າ ຊິເປັນສາລາງົວປິ່ນ ຫຼື ເອວາ. ອ້າວ ຊິເປັນໃຜກໍແລ້ວແຕ່ພີ່ນ້ອງເອີຍ ສູ້ໃຫ້ສົມສັກສີ ສູ້ໃຫ້ສົມດີກີແຫ່ງຄວາມໄວ. ເອວາ ເອວາວ່າຈັ່ງໃດ ໃສ່ເສື້ອສີຂາວໆ ພະຍາຍາມຊິສະປີດຂຶ້ນມາ ແຕ່ວ່າຖືກໜີບ ຖືກເຕັງກັບທາງດ້ານງົວປິ່ນ ສາລາງົວປິ່ນ. ໂອ້ໂຫ ຫຼຸດໄປແລ້ວໜ້ອຍໜຶ່ງ ອາຈານເອີຍ. ຫຼຸດກະຫຼຸດ ປີ້ກະປີ້ ແລກກະແລກ ຂໍຕາມ ຂໍຫ້ອຍ ຂໍໄປ ຂໍນຳ ຂໍຈີ້ ຂໍບຽດ. ເອົາລະ ຈວດຂຶ້ນມາແລ້ວ ຈວດຂຶ້ນມາແລ້ວ ໄຫຼຂຶ້ນມາແລ້ວ ນັ້ນຄືສາລາງົວປິ່ນ ສາລາງົວປິ່ນ ສາລາ. ໂອ້ຍ ແນວໃດຈານ? ໂອ້ຍ ມັນຄືບໍ່ທັນຈານ. ໂອ້ຍ ໂອ້ຍເນາະ ເມື່ອຍນຳເດ້ ມັນຄິດບໍ່ທັນ ຫຼົງສາວເນາະ. ໂອ້ ບໍ່ເປັນຫຍັງ ບໍ່ເປັນຫຍັງ ສົງໄສ